ໄປຕຽມໄວ້ເລີຍເຮີ້ຍ. ມີເທົ່າໃດໄດ້ເງິນດຽວນີ້? ຍັງບໍ່ມີ. ຍັງບໍ່ມີຊ້ຳ? ໂດຍ. ອ້າວ ຊິໄດ້ຊຸດນັກຮຽນໄປແລ້ວວ່າຊະ? ຊຸດນັກຮຽນບໍ່ມີວ່າຊະ? ຍັງບໍ່ມີຊ້ຳ? ໂດຍ. ຊຸດເກົ່າກໍໃສ່ບໍ່ໄດ້ລະ? ໂດຍ. ມັນນ້ອຍ? ໂດຍ. ໃສ ໂອ້ ໂອ້ ສີດຳ. ບໍ່ໄດ້ຂີ່ໄປເຮັດວຽກ. ເອົາ ເອົາ ລົ້ມອີກຊະເນາະ. ເທົ່າໃດເຮີ້ຍລາຄານີ້? ອໍ ເພິ່ນຊື້ມານຳໃຜ? ພໍ່ນ້ອງໄຊບໍ່? ບໍ່. ຮະ? ມັນຖະຫຼອກບໍ່? ບໍ່ແມ່ນ ອັນນີ້ ຮະ? ທາງນ້ອງເຮັດລົ້ມເດ້. ໃຜເຮັດລົ້ມ? ປາໂທ້ ພີ່ນ້ອງເອີຍ ທາງນ້ຳໄຫຼຄັກແນ່ອີ່ຫຼີນີ້ເນາະ ປັອບເນາະ. ຝົນຕົກມານີ້ ນ້ຳເທລົງມານີ້ ໄຫຼຈົນໆເດ້ນີ້ເນາະ ເນາະ. ນ້ຳອອກບໍ່ ນ້ຳພ້ອມ. ອາກຸຍ ພີ່ນ້ອງເອີຍ ຝົນຕົກຊຸບຂະໜາດເລີຍຊ່ວງນີ້ພີ່ນ້ອງ. ປ້າ ມື້ຄືນນີ້ກໍເບິດຄືນພຸ້ນ. ເອື້ອຍກັບນ້ອງເພິ່ນກຳລັງເກັບໄມ້ອອກຈາກອັນວ່າຕາລາງເຮືອນ ຊ່າງເພິ່ນຊິມາເທພື້ນເຮືອນວ່າຊັ້ນວ່າ. ມື້ໃດລະປັອບ ເຂົາເຈົ້າຊິມາເທນາງ? ອໍ ຍັງບໍ່ຮູ້ຄືກັນ ຄັນຝົນບໍ່ຕົກກະບໍ່ດົນບໍ່ນານດອກ ກະໜ້າຈະໄດ້ເທ. ເບິ່ງແດ່ພີ່ນ້ອງເອີຍ ທາງພີ້ອັນວ່າຝົນຕົກອັນລົງມາ ນ້ຳເຊາະຮາກໄຜ່ອອກຈົນເບິດແຫຼະ. ຮະ ນີ້ເດ້ ວາງໄວ້ນາງ. ວາງບໍ່ ບ່ອນກາງຫັ້ນບໍ່? ນີ້ວາງໄວ້ອັນນີ້ ໝ່ອງຕຽງນັ່ງນີ້ ວາງຕຽງນັ່ງກໍໄດ້. ໂດຍ ເກັບອອກໂລດ. ເອົາມາແຕ່ຫັ້ນແລ້ວໂຕນີ້ນະ ແຕ່ວ່າແບບເຮົາເອົາໄວ້ເພື່ອ ເພາະວ່າຢ້ານເຂົາເຈົ້າມາເທດົນເດ້. ໂດຍ. ເກັບໄວ້ຢູ່ຕາລາງເຮືອນກ່ອນ. ໃຊ້ຝັ່ງທາງນີ້ເດ້ ເບິ່ງ ລຸງເບິ່ງກ່ອນພີ່ນ້ອງເອີຍ ເຫັນວ່າມັນເທບໍ່ ອັນນີ້ ເຂົາເຈົ້າເທຮອດ ໂດຍ ສະບາຍດີນ້ອງຫຼ້າ ສະບາຍດີ ສະບາຍດີ ສະບາຍດີນ້ອງຊີ. ເອົາຂະໜົມນີ້ ເອົາ ໂດຍ ບໍ່ໄດ້ມາແຕ່ເຫິງແລ້ວເດ້ພີ່ນ້ອງເອີຍ ເພາະວ່າລຸງເມືອບ້ານຫຼາຍມື້ເຕີບ. ວ່າແຕ່ມາຮອດມື້ຄືນນີ້ນາງເອີຍ ມາຮອດກະບໍ່ໄດ້ຄ່ຳປານໃດດອກ ແຕ່ວ່າລຸງອັນເມື່ອຍພີ່ນ້ອງເນາະ. ປ້າ ເມື່ອຍແຮງອີ່ຫຼີດອກ ນອນສະຫຼົບຄັກແນ່. ເອີຍ ປວດໂພ. ມື້ໃດປັອບຂຶ້ນເຮືອນນາງ? ອໍ ຖ້າເທພື້ນໃຫ້ແລ້ວກ່ອນ ແລ້ວຈຶ່ງຫາມື້ຫາວັນ. ເອົາເທພື້ນກ່ອນແມ່ນບໍ່? ໂດຍ. ເປັນຫຍັງຄືໃສ່ເສື້ອອົບຜິວຄັກແນ່ແທ້ເຮີ້ຍອັນນີ້? ອາ ກໍອົບຕອນ 10 ໂມງ 12 ໂມງ. ຝົນຕົກມື້ເຊົ້ານີ້ເນາະ ຝົນຕົກເດີພີ່ນ້ອງ ມື້ເຊົ້ານີ້ນະ. ແຕ່ວ່າເພິ່ນເທ ເພິ່ນຕ້ອງເທອອກມານອກພີ້ເດ້ນີ້ ເທນີ້ ເທກັນເປື້ອນ. ຂົນອອກໄດ້ ຂົນເຂົ້າ ຂົນເຂົ້າໄດ້ ຂົນອອກບາດທີນີ້. ແມ່ນ. ໂອ້ຍເນາະ. ເທເນາະ. ເຂົ້າມາເທພື້ນເດ້ ເພາະວ່າດິນແຮ່ກັບຊາຍກໍມາແລ້ວເດ້. ໂດຍ ໂດຍ ແຮ່ກັບຊາຍມາແລ້ວເນາະ. ໂດຍ ມາແລ້ວ. ມີແຕ່ວ່າຄູນຂຶ້ນໃຫ້ມັນສູງໆຫັ້ນແຫຼະ ອັນນີ້ທາງໃຕ້ພີ້ ຄູນນີ້. ເພິ່ນຕ້ອງຈັດນ້ຳ ລະດັບນ້ຳຄັກແນ່ເດ້ ປັອບໄວ້ນີ້ ເພິ່ນບໍ່ຈັດນີ້ມັນອຽງແນ່ນ້ອງເອີຍ. ເພາະວ່າເຮົາຕ້ອງຄູນຂຶ້ນທາງນັ້ນ ຂຶ້ນສູງໆ ແລ້ວເພິ່ນລະເທພື້ນໃຫ້ມັນສ່ຳກັນ. ບໍ່ໄດ້ໄປຫາເຫັດປວກນຳເຂົາເຈົ້າບໍ່ເຮີ້ຍ? ເຫັດປວກອອກບໍ່ໜຶ່ງນີ້ ໄດ້ກິນນຳເຂົາຢູ່ບໍ່? ໄດ້ກິນແລ້ວ ແຕ່ວ່າມື້ນີ້ຫັ້ນບໍ່ມີຕິ. ເອີ ມັນເບິດແລ້ວເນາະ ເບິດຍາມແລ້ວແມ່ນບໍ່? ກະບໍ່ເບິດ ແບບເຫັດປວກຄືກັນ ແຕ່ປວກນ້ຳຝົນນີ້ນະ. ປວກຫຍັງນະ? ແບບເຫັດປວກຄືກັນ ແຕ່ວ່າແບບເຂົາເຈົ້າບອກວ່າປວກຕາກຝົນບໍ? ອໍ ໂດຍ ໂດຍ. ເມືອບ້ານເມື່ອກີ້ນຶກວ່າມັນຊິອອກ ພີ່ນ້ອງ ເມືອແລ້ວບໍ່ອອກ ໄປຫາເລາະເບິ່ງຢູ່ປ່າກໍບໍ່ມີ ມີແຕ່ຢູ່ທາງນີ້. ໄດ້ກິນຢູ່ສອງສາມມື້. ເອີ ໄປຫາຢູ່ບໍ່? ຊີ ໂຕບໍ່ຊີໄປຫາ ໄດ້ນຳເຂົາຢູ່ບໍ່ນາງໂຕ? ບໍ່ໄດ້. ເອົາ ເອີ ກໍນຶກວ່າໝູຊີໄປຫານະ ຊື້ເອົາ ຫຼືວ່າໄປຫາມາ ອັນກິນເອົາປອບ? ເອີ ໄປຫານຳແມ່ ແລ້ວກໍໄດ້ຢູ່ ພໍກິນ ແລ້ວກໍປັນໃຫ້ທາງທີມງານກິນນຳ. ອໍ ເວົ້າງ່າຍ ໝ່ອງເຮົາເຄີຍໄປຫາແລ້ວ ໄປອັນຫາຈອບເບິ່ງເນາະ. ແມ່ນ ໝ່ອງມັນເຄີຍອອກເດ້ພີ່ນ້ອງ ມັນຈຶ່ງອອກເຫັດປວກນີ້ກໍແມ່ນບໍ່ປອບ? ແມ່ນ ໝ່ອງໃດມັນເຄີຍອອກມັນຈັ່ງອອກ ເມື່ອມັນຊິອອກໄປທົ່ວທີບທົ່ວແດນນະ ໂພນໃດມັນບໍ່ເຄີຍອອກມັນກໍບໍ່ອອກໄດ້ ໂພນໃດກໍ. ແມ່ນ ໂພນກໍເປັນບາງໂພນ ໂດຍ ປົກກະຕິເພິ່ນຊິອອກໝ່ອງໃດເພິ່ນກໍອອກໝ່ອງເກົ່າ. ໂດຍ ແບບເພິ່ນກໍເຄີຍອອກຢູ່ ໝ່ອງເພິ່ນເຄີຍອອກ ແຕ່ວ່າເຮົາບໍ່ເຫັນ. ເອີ ໃຜອັນວ່າສັ່ງທໍ່ມາໃຫ້ເຮີ້ຍນີ້ນະ? ໂອ້ ມາທາງບໍ່ຕູນລູກ. ອໍ ບໍ່ຕູນ. ໂດຍ ຊື້ທໍ່ນ້ຳອັນວ່າ ໂອ້ໂຫ ພີ່ນ້ອງເອີຍ ມັນເປັນບໍ່ນ້ຳແລ້ວ. ໂດຍ ນ້ຳເຕັມເລີຍພີ່ນ້ອງເອີຍ ເຕັມຄັກເຕັມແນ່ເລີຍ ນ້ຳກໍໄດ້. ໃຜຂຸດນີ້ນະ? ທາງນ້າບ່າວ ແລ້ວທາງຂ້ອຍນຳ ແລ້ວກະນ້ອງນຳ ແລ້ວກະຜູ້ນ້າບ່າວ. ເອີ ມັນບໍ່ນ້ອຍໂພດບໍ່ນະ? ກະບໍ່ຮູ້ຄືກັນ ເປັນແຕ່ເອົາລົງຍາກແທ້ ທໍ່ເນາະ ທໍ່ຮ້ອຍຊ້ຳ. ແມ່ນ ນ້ອຍໂພດ. ລຸງຈ້າງອັນວ່າທາງອ້າຍເພິ່ນຂຸດຢູ່ເຮືອນສາວກຸມີຫັ້ນ ອັນໃຫຍ່ກວ່ານີ້ຢູ່ ມັນນ້ອຍໂພດແລ້ວມັນຊິເອົາລົງຍາກເວລາເອົາລົງ. ແມ່ນ ເອີ ໃສ ຄືໄດ້ເຫັນວ່າ ເຫັນທາງອັນວ່າບໍ່ຕູນຊື້ລົດໃຫ້ບໍ່? ບໍ່ແມ່ນ ລຸງນວດ. ລຸງນວດບໍ່? ໂດຍ. ເອີ ລຸງເຫັນວ່າຊ່ອງບໍ່ຕູນ ນຶກວ່າອັນວ່າບໍ່ຕູນຊື້ໃຫ້ນະ ບໍ່ແມ່ນບໍ່? ລຸງນວດບໍ່ຊື້ໃຫ້? ລຸງນວດ. ເອີ ປະໄວ້ຢູ່ເຮືອນນ້າບ່າວ. ອໍ ປະໄວ້ພຸ້ນບໍ່? ບໍ່ ຢູ່ພຸ້ນ. ເອີ ສີຫຍັງເຮີ້ຍ? ສີດຳ. ສີດຳ. ຢາກເບິ່ງບໍ່? ດຽວຊິໄປເອົາໄປໃຫ້ເບິ່ງ. ເອົາມາເບິ່ງດູນະ ສີເນາະ. ຂີ່ເປັນຢູ່ບໍ່ສີໂຕນະ? ໄດ້ຊຸດນັກຮຽນລູກຫຼ້າ? ຍັງບໍ່ທັນໄດ້ຊ້ຳ. ເອົາ ກໍນຶກວ່າໄດ້ຊຸດນັກຮຽນນຳເຂົາເດ້ ຍັງບໍ່ທັນໄດ້ມີບໍ່ຊະນີ້ນະ. ຢູ່ ປ.ໃດນະສີ ປີນີ້ລະ? ຢູ່ ປ.4. ເອີ ເພາະວ່າຢູ່ບ້ານເຮົາກະມີ ປ.6 ແລ້ວພີ່ນ້ອງເອີຍ ປີນີ້ເພິ່ນປັບໃໝ່ວ່າຊັ້ນວ່າ ແມ່ນບໍ່ສີ? ໂດຍ. ມີ ປ.6 ແຕ່ວ່າບໍ່ມີ ບໍ່ຮອດ ມ.7 ເນາະນາງເນາະ. ໂດຍ. ເພິ່ນຕັດ ມ.7 ອອກ ເພິ່ນໃຫ້ຮຽນຮອດ ປ.6 ແລ້ວກໍຂຶ້ນຕໍ່ ມ.1 ມ.2 ມ.3 ແລະ ມ.ປາຍ ມ.4 ມ.5 ມ.6 ຈົບ ເພິ່ນເນາະ. ມີແຕ່ ມ.6 ແຕ່ກໍມີຮອດ ມ.7 ເພາະມັນ ປ.5 ເດ້. ຢູ່ ປ.4 ພີ່ນ້ອງເອີຍ ປີນີ້ ຮຽນໜັງສືຄືເກົ່າຢູ່ບໍ່? ປີນີ້ໄປຮຽນຢູ່ລະຫວາ? ບໍ່ໄດ້ອອກລະຫວາ? ບໍ່ໄດ້ອອກເນາະ. ອອກມາຈັກເຮັດຫຍັງແລ້ວ ພີ່ນ້ອງເອີຍ ຍັງນ້ອຍໆໜຶ່ງ. ຊັ້ນໄດ້ຂຶ້ນນອນບໍ່ຊີນີ້? ຍັງບໍ່ທັນຂຶ້ນນອນຈັກເທື່ອບໍ່ເຮືອນນີ້? ຂຶ້ນນອນແລ້ວ ນອນແລ້ວ. ເອີ ໂດຍ ຂຶ້ນນອນເລີຍເນາະຫຼ້າເນາະ. ນອນຫ້ອງໃດໂຕນະ? ຊີນອນຫ້ອງໃດ? ຫ້ອງເອື້ອຍປັອບ. ເອີ ນອນນຳກັນກັບເອື້ອຍປັອບ. ເອື້ອຍປັອບຍັງບໍ່ໄດ້ນອນ. ເອື້ອຍປັອບຍັງບໍ່ທັນນອນ. ແຕ່ເຈົ້ານອນແລ້ວເນາະ. ໂດຍ. ເອີ ເຮັດຫຍັງ ເພິ່ນອັນຕຽມຂົນດິນມາໃສ່ອັນນີ້. ໂຕນັ້ນຕ້ອງຍໍສອງຄົນລູກຫຼ້າ ຄັນຍໍຜູ້ດຽວບໍ່ໄດ້ ມັນຊິຫັກ. ມັນວ່າຍາວ. ໜໍ່ໄມ້ເພິ່ນ ແໜງມັນເທື່ອແຕກອອກມາ ແມ່ນໄທ. ມື້ໃດເປີດເທີມ ອັນ ຊີເອີຍ? ຮະ? ບໍ່ຮູ້ຄືກັນ. ໂອ້ຍ ນັ່ງກໍໄດ້ ກິນແມ່ຂະໜົມນະ ຈ້າແມ່. ຍັງບໍ່ຮູ້ຄືກັນບໍ? ໂດຍ. ຍັງບໍ່ໄດ້ຕຽມໂຕໄວ້ບໍ່ຊັ້ນ? ຍັງບໍ່ໄດ້ໄປຊື້ບໍ່ ປຶ້ມມິກສໍລູກຫຼ້າ? ຍັງ. ຍັງບໍ່ໄດ້ຊື້ຢູ່? ໂດຍ. ເອົາ ເຂົາແຕ່ງຈິງ ເຂົານ້ອງລ້ຽງ ເຂົາໃຈດີ ເຂົາໄປຊື້ມາເບິດແລ້ວລະ ເຂົາຕຽມໄວ້ແລ້ວ ຄືວ່າວັນທີ 1 ເດືອນໜ້ານີ້ເດ້ ເດືອນຊິຮອດນີ້ ເຈົ້າເຂົ້າມາໄດ້ໃດ. ມັນກະຍັງອີກຈັກມື້ວະພີ່ນ້ອງເອີຍ ຍັງ ຕອນນີ້ ມື້ນີ້ວັນທີ 15 ຍັງອີກ 15 ມື້ໜຶ່ງນີ້ລະເອີຍ. ອີກ 15 ມື້ ເພາະສະນັ້ນກະມີແຕ່ໄປຕຽມໄວ້ແລ້ວເຮີ້ຍ. ມີເທົ່າໃດໄດ້ເງິນດຽວນີ້? ຍັງບໍ່ມີ. ຍັງບໍ່ມີຊ້ຳ? ໂດຍ. ອ້າວ ຊິໄດ້ຊຸດນັກຮຽນໄປແລ້ວວ່າຊະ ຊຸດນັກຮຽນບໍ່ມີວ່າຊະ? ຍັງ. ຍັງບໍ່ມີຊ້ຳ? ໂດຍ. ຊຸດເກົ່າກໍໃສ່ບໍ່ໄດ້ລະ? ໂດຍ. ມັນນ້ອຍ? ໂດຍ. ໃສ ໂອ້ ໂອ້ ສີດຳ ບໍ່ໄດ້ຂີ່ໄປເຮັດວຽກ. ເອົາ ເອົາ ລົ້ມອີກຊະເນາະ. ເທົ່າໃດເຮີ້ຍລາຄານີ້? ອໍ ເພິ່ນຊື້ມາແຕ່ ເພິ່ນຊື້ມານຳໃຜ? ພໍ່ນ້ອງໄຊບໍ່? ບໍ່. ຮະ? ແມ່ນຖະຫຼອກບໍ່? ບໍ່ແມ່ນ ອັນນີ້ ຮະ? ທາງນ້ອງເຮັດລົມເດ້. ໃຜໂລດເຮັດລົມ? ນ້ອງຫຼາແລ້ວ. ບໍ່ນີ້ ເຈີມແລ້ວບໍ່? ໄປເຈີມມາແລ້ວ ໄປລົມມາແລ້ວ. ບໍ່ ເຮົາຈອດປະຈັ່ງຊີ້ລະ ເພິ່ນນັ້ນຂຶ້ນໄປນອນ. ເຂົາບອກແມ່ລົງ ລົງກໍບໍ່ລົງ ຂຶ້ນໄປນອນ ລົ້ມບາດນີ້. ບາດນີ້ລະລົ້ມ ຖືກອີຫຍັງກໍ ຖືກເສົາເຮືອນນ້າບ່າວ ຍິງກໍບໍ່ໄດ້ແຕກ. ໃສ່ ກະຈົກຄືບໍ່ມີບໍ່ເຮີ້ຍບໍ່? ກະ ເພິ່ນບໍ່ໃສ່ ເຮົາບໍ່ໄດ້ໃສ່ຊື່ໆ. ເອົ້າ ບໍ່ມັກໃສ່ບໍ່? ເອົ້າ ບໍ່ ແຕ່ລົດລຸ້ນນີ້ນີ້ບໍ່ມີຕະກ້າເນາະ ປັອບເນາະ. ແມ່ນ ບໍ່ມີຕະກ້າ. 16 ລ້ານຕິ. ໂດຍ. ສ່ວນຫຼາຍລົດເຂົາເຈົ້າເຮັດເອົາ ສ່ວນຫຼາຍຢູ່ພີ້ນະເນາະ ປັອບເນາະ. ແມ່ນ. ເຂົາເຈົ້າບໍ່ໄດ້ຄືລົດແບບວ່າຄືຊຸມລຸງຂີ່ເດ້ ມັນບໍ່ໄດ້ຄືກັນກັບແບບນັ້ນເດ້. ບໍ່ໄດ້ອອກຈາກສູນເດ້ ລົດເຂົາເຈົ້າປະກອບເອົາ. ໂດຍ ແລ້ວມັນຄືຍັງໃໝ່ຢູ່ ແຕ່ວ່າຫັ້ນເວລາຂີ່ໄປແປັບໜຶ່ງແດ່ ບໍ່ຄ່ອຍທົນປານໃດ ບໍ່ນີ້ປານໃດ. ລົດນ້ອງລ້ຽງລຸງຊື້ມາໃຫ້ຕອນນັ້ນ 17 ຫຼື 18 17 ຫຼື 18 ລ້ານນີ້ແຫຼະພີ່ນ້ອງເອີຍ ຈຳບໍ່ໄດ້. ແມ່ນ ຊື້ມາແລ້ວຄັບ ມັນເປັນນຳຜູ້ຂີ່ພ້ອມບໍ່ຈັກແລ້ວລະ ເຂົາເຈົ້າຂີ່ແບບບໍ່ໄດ້ປ່ຽນນ້ຳມັນຄົງນ້ຳມັນເຄື່ອງເລື້ອຍ ມັນເປັນຫັ້ນເປັນນີ້ກໍບໍ່ໄປສ້ອມ ມັນກໍຢູ່ທີ່ນຳຜູ້ຂີ່ຄືກັນໄດ໋. ແຕ່ລົດລຸງອະ ລຸງໃຊ້ມາເທົ່າໃດປີແລ້ວ ແຕ່ວ່າຫັ້ນກໍບໍ່ເປັນຫຍັງ ເພາະວ່າເຮົາປ່ຽນນ້ຳມັນເຄື່ອງມັນຕະຫຼອດເດ້. ມີຢູ່ບໍ່ເຮີ້ຍ ພັດລົມໃຊ້ຢູ່ເຮືອນໂຕນີ້? ພັດລົມມີຈັກໂຕ? ມີສອງອັນ ເພາະວ່າອັນໜຶ່ງຫັ້ນ ໂຕບໍລິຊື້ໃຫ້ມັນຢາກເສຍແລ້ວ. ມັນຢາກເສຍ ມັນຢາກຕາຍແລ້ວ. ໂດຍ. ມັນຢາກໄປປະເຮົາແຫຼະ. ໂດຍ. ພໍດີວ່າມີທາງຍ່າເພິ່ນ ພີ່ນ້ອງເອີຍ ເພິ່ນຝາກເງິນມາ ແຕ່ເພິ່ນອັດສຽງມາວ່າຢາກໃຫ້ລຸງຊື້ພັດລົມມາໃຫ້ນ້ອງປັອບ ເຫັນວ່າກັບນ້ອງລ້ຽງ. ຍັງບໍ່ທັນໄດ້ຊື້ຊ້ຳ ຍັງບໍ່ໄດ້ກົດເອົາເງິນຊ້ຳ ມີແຕ່ວ່າຊື້ມາ ຜູ້ໃດຊິມາມອບໃຫ້. ໂດຍ. ມີອັນໜຶ່ງເນາະ ຊ້ຳສອງອັນກໍຊ້ຳຊິຕາຍແຫຼະ. ແມ່ນບໍ່? ອັນໜຶ່ງຕາຍ. ຕາຍແລ້ວ. ອັນບ່າວລີຊື້ມາໃຫ້ຕາຍແລ້ວ. ໂດຍ. ເອີ. ຍັງອີກອັນໜຶ່ງ. ຍັງອັນໜຶ່ງ. ໂດຍ. ເວົ້າງ່າຍໆກໍຍັງເຫຼືອອັນດຽວຫັ້ນແຫຼະເນາະ. ເອີ. ແລ້ວອັນໂຕເຮົາຕິດຫ້ອຍຢູ່ເທິງ. ເອີ ໂຕຕິດນຳຝາຫັ້ນບໍ່? ໂດຍ. ໂອ້ ອັນນັ້ນໃຜຊື້ມາຊະ? ໂຕຫັ້ນນັ້ນທາງນ້ອງຊາຍໄປເຮັດວຽກ ແລ້ວກະບ່ອນຫັ້ນລະແບບເຂົາເຈົ້າບໍ່ໄດ້ເຮັດແລ້ວເດ້ ແລ້ວເຂົາເຈົ້າ ອໍ ວຽກເຂົາເຈົ້າເອົາໃຫ້ເລີຍ. ໂດຍ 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 ເວົ້າງ່າຍເພິ່ນເອົາໃຫ້. ໂດຍ. ເພິ່ນເອົາໃຫ້ມາແລ້ວກໍເລີຍມາໃຊ້ຢູ່ເຮືອນເນາະ. ໂດຍ. ເອີ ຂຶ້ນນອນແລ້ວບໍ່ເຮືອນນີ້? ກະທາງນ້ອງໆເພິ່ນກະທະຍອຍຂຶ້ນນອນ ແຕ່ວ່າຂ້ອຍຫັ້ນຍັງບໍ່ທັນໄດ້ຂຶ້ນນອນ ນອນກັບນ້າຍ່າຢູ່ຕາລາງເຮືອນຢູ່. ນ້ອງນຸ່ງເຂົາເຈົ້າມານອນແລ້ວເນາະ. ໂດຍ. ແຕ່ເຮົາຍັງບໍ່ທັນໄດ້ນອນ. ໂດຍ. ເອີ ມີແຕ່ວ່າໃຫ້ນ້ອງໆມານອນກ່ອນ. ໂດຍ. ແຕ່ວ່າມື້ຂຶ້ນເຮືອນຂຶ້ນຊານນີ້ຍັງບໍ່ທັນໄດ້ຫາໄວ້ແມ່ນບໍ່ນະ? ແມ່ນ ຍັງບໍ່ທັນຫາມື້ຫາວັນ ມີແຕ່ເຮົາເທພື້ນແລ້ວກ່ອນ ແລ້ວຈຶ່ງຫາມື້ຫາວັນບາດດຽວ ແລ້ວກໍຂຶ້ນເລີຍ. ເອີ ມີແຕ່ລໍແຕ່ວ່າເທພື້ນແລ້ວໆເນາະ. ໂດຍ. ຄັນເທພື້ນແລ້ວກໍຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ຝົນຕົກບໍ່ໄດ້ຮົ່ວບໍ່ເຮີ້ຍ? ບໍ່ ບໍ່ຮົ່ວ. ໂດຍ. ໄຄຢູ່ດອກ ເຮັດເຮືອນຍາມຝົນ ເປັນຫຍັງ ຮົ່ວບໍ່ຮົ່ວກໍຮູ້ເລີຍ. ແມ່ນ. ຝົນຕົກມາກໍມັນຮົ່ວແລ້ວ ເຮົາກໍຍັງໃຫ້ເພິ່ນແກ້ເລີຍ. ໂດຍ. ຄັນເຮັດຍາມແລ້ງບັດເພື່ອຊິໄດ້ແກ້ແລ້ວ ເຂົາເຈົ້າບໍ່ມາແກ້ໃຫ້ເຮົາໄດ້ ມັນດົນແຫຼະ. ມັນແບບເຂົາເຈົ້າບໍ່ໄດ້ຖືກ ເຂົາເຈົ້າ ຂັ້ນຕອນທີ່ເຂົາເຈົ້າເຮັດເດ້. ໂດຍ. ອໍ ພີ່ນ້ອງເອີຍເນາະ ເປັນວິງໆວຽນໆ ແທ້ບໍ່ ມັນເປັນຫຍັງວະ? ລຸງບໍ່ສະບາຍບໍ່? ບໍ່ແມ່ນວ່າບໍ່ສະບາຍນະ ກະຖືກຝົນແດ່ໜ້ອຍໜຶ່ງກະປວດຫົວຊີ້ນະ. ມື້ວານປວດຫົວເບິດມື້ ມາແຕ່ນຳລົດບ່າວບຸນວານ. ຕາກຝົນລຸງເອີຍ ເຮົາຂົນດິນແຮ່ກັບຊາຍ. ຂົນມາແຕ່ໃສນີ້ນະ? ມາແຕ່ບ່ອນ ເຫັນບໍ່ ເທ ທາງອັນເທເບິດແລ້ວເດ້. ອໍ ເອົາລົດຂຶ້ນມາພີ້ບໍ່ໄດ້ເນາະ. ແມ່ນ ແລ້ວກໍຄາຢູ່ຫັ້ນ ຖອກຖິ້ມຢູ່ຫັ້ນເລີຍ. ຖອກຢູ່ຫັ້ນແລ້ວກໍຂົນເອົາບາດນີ້. ໂດຍ. ໂອ້ຍ ຂົນເອົາ ແລ້ວເມື່ອວານນີ້ແຖມຝົນຕົກເດ້. ໂດຍ. ເມື່ອວານຝົນຕົກ ມື້ຄືນນີ້ກໍເບິດຄືນເນາະ ປັອບເນາະ. ແມ່ນ ຕາກຝົນເບິດມື້ ກໍເລີຍເຮັດໃຫ້ເຈັບຫົວ ແລ້ວກໍເຈັບຄໍ. ໂດຍ. ມື້ຄືນນີ້ເບິດມື້ເບິດຄືນ ພີ່ນ້ອງເອີຍ ບໍ່ເຄີຍຢຸດເຄີຍຢ່ອນໃນຟ້າຝົນ ກໍສຸດຍອດເລີຍຊ່ວງນີ້. ໂດຍ. ໄປໃສມາໃສກໍລຳບາກ. ໂດຍ. ບໍ່ໄປງ່າຍມາງ່າຍປານໃດ. ແມ່ນ. ລຸງໜວດຊື້ລົດໃຫ້ເນາະນ້ອງເນາະ. ໂດຍ. ພໍໄດ້ຂີ່ໄປເຮັດວຽກ. ໂດຍ. ຊື້ເອງ ແຕ່ວ່າລຸງໜວດຫັ້ນເພິ່ນມອບເງິນໃຫ້ໄປຊື້ເອົາເອງ. ອໍ ເພາະວ່າເພິ່ນໃຫ້ໄປຊື້. ເພິ່ນໃຫ້ຊື້ເອງເນາະ. ໂດຍ. ວ່າງ່າຍວ່າເພິ່ນມອບເປັນເງິນໃຫ້ເຈົ້າ. ໂດຍ. ອໍ ແລ້ວໂຕໄປເລືອກເຫັນສີນີ້ ມັກສີນີ້. ໂດຍ. ເລືອກເອງກັບມືບໍ່ນີ້? ໂດຍ. ເອີ ບໍ່ແມ່ນຜູ້ອື່ນເລືອກໃຫ້ລະຫວາ? ໂດຍ. ເລືອກເອງ. ໂດຍ. ອໍ ໂດຍ ໂດຍ. ຫ້ອງນ້ຳນະ ທາງບ່າວຕູນບໍ່ເພິ່ນເຊັດໃຫ້? ແມ່ນ ມີທາງບ່າວຕູນ ແລ້ວກະມີງົບເຂົ້າມາເພີ່ມ ເມື່ອວານນີ້ມາທາງບ່າວຊຽງ. ເອີ ປະມານ 10 ລ້ານ. ໂດຍ ໂດຍ. ໂດຍ. ຫ້ອງນ້ຳນີ້ ທັງບ່າວຕູນແດ່ ທັງບ່າວຊຽງແດ່. ໂດຍ. ສອງຄົນເນາະ. ໂດຍ. ເອີ ພໍແລ້ວບໍ່ຄ່າຫ້ອງນ້ຳ? ກະອາດຊິບໍ່ພໍ ກະຍັງເຫຼືອເລັກນ້ອຍ ແຕ່ວ່າກະມາໄດ້ເຄິ່ງໜຶ່ງແລ້ວກໍວ່າໄດ້. ໂອເຄແລ້ວເນາະ. ໂດຍ. ເອີ ຮະ ພີ່ນ້ອງເອີຍ ຫ້ອງນ້ຳຊຸມື້ນີ້ກະຢູ່ພີ້ນີ້ ສະເພາະຄ່າສ້າງນີ້ກະ 5 ລ້ານພຸ້ນນະ ພີ່ນ້ອງເອີຍ ແລ້ວກະ ໂດຍ ຄ່າອິດຄ່າປູນກະແພງກວ່າທາງບ້ານລຸງອີກເດ້. ແມ່ນ. ລຸງກະເຮັດຫ້ອງນ້ຳໃໝ່ໃຫ້ເມຍຄືກັນ ຢູ່ເຮືອນກັບ ພີ່ນ້ອງເອີຍ. ໂດຍ. ມັນຢູ່ໄກເຮືອນ ແລ້ວກໍເລີຍຊິເຮັດໃຫ້ເພິ່ນໃກ້ກວ່າເຂົ້າມາໜ້ອຍໜຶ່ງ ມັນບໍ່ຄ່ອຍໄດ້ຢູ່ເຮືອນ. ໂດຍ. ໂທ້ ຄືຮ້ອນແທ້ປອບ ອັນນີ້ຝົນຊິບໍ່ເທມາບໍ່ນາງ? ບໍ່ ກໍເນາະ ຄືຊິເທມາໄຫຼມາແລ້ວຄືນນີ້ ເນາະ. ມື້ຄືນກໍ ປ້າ ມື້ຄືນນີ້ພີ່ນ້ອງ ສຸດຍອດເລີຍ. ສອງຄືນ ເມື່ອຄືນນີ້ຍັງແບບ ຍັງບໍ່ຊ້ຳທີ່ກ່ອນໜ້ານີ້ແບບ ແມ່ນບໍ່ປອບ? ຝັນອີ່ຫຍັງ ລຸງວ່າຄືວ່າມື້ວານນີ້ກໍພຸ້ນ ເມື່ອວານມື້ຊືນນີ້ນະ ກວ່າຫັ້ນອີກແຮງ ຟ້າຮ້ອງກະດັງກວ່າຫັ້ນອີກ ຈົນເຮົາແບບຢູ່ໃນເຮືອນ ຄືກັບວ່າຊິຖະຫຼົ່ມເຮືອນຫັ້ນ. ໂດຍ. ແຕ່ນາບ່າວເຈົ້າເຮັດຫຍັງໃຫ້? ອໍ ບໍ່ຮູ້ນຳເພິ່ນຄືກັນ. ປົກໆຢູ່ ພີ່ນ້ອງເອີຍ ລາວເຮັດຫີ້ງຫຍັງບຸນນະ. ໂດຍ. ເອີ ຮຽບຮ້ອຍແລ້ວ ມີແຕ່ວ່າລໍເທພື້ນເທຫຍັງນີ້ກະ ທີ່ເຫຼືອກະຈັ່ງວ່າກັນອີກເທື່ອໜຶ່ງເນາະນາງເນາະ. ແມ່ນ. ເອົາ ມີແຕ່ວ່າມື້ແລງຈັກໜ້ອຍ ຄັນວ່າມາທັນ ມື້ແລງລຸງຊິຊື້ພັດລົມມາໃຫ້. ໂດຍ. ໄປຫາເບິ່ງຮ້ານຄ້າໝ່ອງກົດເອົາເງິນເມື່ອກີ້ນີ້ ເຂົາເຈົ້າປິດ ພີ່ນ້ອງ ຈັກບໍ່ຮູ້ວ່າເປັນຫຍັງບໍ່ນີ້. ອໍ ໂດຍ. ປິດຫຼາຍມື້ແລ້ວ. ໂດຍ. ປິດຕັ້ງແຕ່ກ່ອນຊິລຸງລົງໄປ ບໍ່ໄດ້ຖາມເອື້ອຍລາວຊ້ຳເມື່ອກີ້ນີ້ວ່າເພິ່ນຄືປິດ ຕ້ອງມີເຫດຜົນຫຍັງສັກຢ່າງແນ່ໆແຫຼະ ແຕ່ເກົ່າຄືບໍ່ເຫັນປິດຫັ້ນນະ. ໂດຍ. ແຕ່ວ່າອັນນີ້ເຂົາເຈົ້າປິດແລ້ວ ຊິໄປກົດຢູ່ໃສເງິນກະ ໂອ້ຍ ປ້ຳນ້ຳມັນນີ້ແຫຼະເນາະ ປອບເນາະ. ປ້ຳນ້ຳມັນບໍ່? ປ້ຳນ້ຳມັນບ້ານດົງນີ້. ບໍ່ເຄີຍເອົາແມ່ນບໍ່ນາງ? ແມ່ນ. ທຸກຮ້ອນແທ້ເຮີ້ຍນີ້. ເອົາ ໂອເຄຊະນາງເອີຍ ເດີ ຂະໜົມເດີ ເດີ. ໂດຍ. ເອົາ ຂອບໃຈເດີ. ໂດຍ. ແລ້ວກໍຂໍຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ທີ່ເຂົ້າມາຮັບມາຊົມຄລິບນີ້ເດີ ແລະຂໍໃຫ້ລຸງເດີນທາງປອດໄພ ຂ້າພະເຈົ້າອວຍພອນ. ໂດຍ ໂດຍ ໂອເຄນ້ອງຫຼ້າເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າລໍທາງຊ່າງເພິ່ນມາເທພື້ນເທເຮືອນໃຫ້ນ້ອງປອບ ເທໄດ້ແລ້ວກໍຈັ່ງວ່າກັນອີກເທື່ອໜຶ່ງ ເລື່ອງຂຶ້ນເຮືອນຂຶ້ນຊານ ເລື່ອງຫາມື້ຫາວັນເນາະ ກະຖ້າເຮັດແລ້ວເຮັດທົ່ວ ເທພື້ນເທຫຍັງຮຽບຮ້ອຍກໍຂຶ້ນເຮືອນຂຶ້ນຊານໄດ້ແລ້ວ ເຮົາກໍຊິໄດ້ໄປຫາທາງອື່ນ ເຂດອື່ນນຳເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ. ຂໍໃຫ້ພີ່ໃຫ້ນ້ອງ FC ເບິດສູ່ຄູ່ສູ່ຄົນ ສຸຂະພາບພະນາໄມແຂງແຮງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.